ເວລາໄອນີ້ກໍເຈັບບໍ່? ເຈັບ. ລຳບາກແລ້ວນີ້ເນາະ. ໂດຍ. ຕ້ອງຄະລຳແບບຂອງຫຼອກຂອງລອງກໍກິນບໍ່ໄດ້ບໍ່? ໂດຍ. ກິນຫຍັງໄດ້ແດ່ທີ່ເພິ່ນໃຫ້ກິນ? ເປັນຂຽດ ເປັນໜໍ່ໄມ້. ອ້າວ ມາຮອດພີ້ແລ້ວເນາະ ບັດນີ້ເນາະ. ໂດຍ ເປັນແນວໃດທາງຢູທູບນະ? ຄືເກົ່າ. ຄືເກົ່າບໍ່? ຄືເກົ່າ. ໂອ້ ເຮັດແນວໃດເດ້ເນາະ? ໄດ້ບໍ່ມີ. ໂດຍ ເອົາ ສູ້ໆເດີລຸງໜວດເດີ. ປົວແມ່ກັບຜູ້ປົວອີກໜຶ່ງຄົນ. ໃຜປ່ວຍ? ແມ່. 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 ໂດຍ. ແມ່ເພິ່ນເປັນຫຍັງຫັ້ນນະ? ແມ່ກະ ແຕ່ກີ້ກະເພິ່ນກະເປັນເປ້ຍເປັນຫຼອດ ໜ້າມືດຕາ ແລ້ວກະຕາຍຄາເຄື່ອງ ແລ້ວກະບໍ່ຮູ້. ບໍ່ຮູ້ສຶກເລີຍ ແລ້ວເພິ່ນສົ່ງມາພີ້. ໂດຍ. ເພິ່ນສົ່ງມາລາວ. ຕາຍຄືນ ເວົ້າງ່າຍໆກະເນາະ ໂດຍ ພີ່ນ້ອງ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກັບພີ້ເດີເນາະ ພີ່ນ້ອງເອີຍ ມາຮອດບ້ານເທີມໃຫຍ່ ບິດມໍເຕີໄຊມາກັບລຸງເຮີມ ພີ່ນ້ອງເອີຍ ທາງລຸງເຮີມ ສ່ວນລຸງເຮີມເອົາລົດຈັກມາເນາະ ພີ່ນ້ອງ ເພາະວ່າທາງລຸງເຮີມເພິ່ນ ລົດໃຫຍ່ເພິ່ນໄດ້ຂາຍໄປແລ້ວເນາະ ພີ່ນ້ອງເອີຍ ກໍເລີຍພາກັນເອົາລົດຈັກມາມື້ນີ້ ພີ່ນ້ອງເອີຍ. ມື້ນີ້ກໍພໍດີ ຫຼັງຈາກທີ່ເຂົ້າມາກະເຫັນທາງຊ່ອງຂອງບ່າວຍາວເພິ່ນເນາະ ພີ່ນ້ອງເອີຍ ເພິ່ນເຂົ້າມາຖ່າຍທຳສາວແມ່ຮ້າງ ຮ້າງຂັນໝາກອີ່ຫຍັງນີ້ແຫຼະເນາະ ພີ່ນ້ອງເອີຍ ມາຂໍແຫຼະ ເພິ່ນບໍ່ເອົາບໍ່ ຫຼືຈັ່ງໃດນີ້ແຫຼະ ທາງບ່າວໄລກໍຍັງບໍ່ຮູ້ລາຍລະອຽດເນາະ ພີ່ນ້ອງເອີຍ. ດຽວມື້ນີ້ບ່າວໄລກໍໄດ້ມີໂອກາດເຂົ້າມາຫາທາງນ້ອງເພິ່ນເນາະ ພີ່ນ້ອງເອີຍ ດຽວໄປຖາມເບິ່ງເພິ່ນວ່າເປັນຈັ່ງໃດເນາະ ຢູ່ຈັ່ງໃດ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພີ່ນ້ອງເດີ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍ ແຕ່ກໍຍັງບໍ່ຮູ້ຊື່ດອກ ພີ່ນ້ອງເອີຍ ບ່າວໄລເບິ່ງຄ່າວໆຊື່ໆເນາະ. ດຽວເຂົ້າໄປຖາມຊື່ສຽງລຽງນາມເພິ່ນນຳກັນເນາະ ພີ່ນ້ອງເອີຍ. ໄປ ນີ້ແຫຼະ ພີ່ນ້ອງເອີຍ ເຮືອນຊານເພິ່ນເນາະ ກໍຖືວ່າຫຼັງໃຫຍ່ຢູ່ເດ້ເນາະ. ນີ້ທາງນ້ອງເພິ່ນ ພີ່ນ້ອງ. ເອົາ ສຳບາຍດີເດີນ້ອງເດີ. ໂດຍ ແມ່ນເຈົ້ານີ້ບໍ່ ທີ່ວ່າຜູ້ບ່າວມາຂໍແຫຼະ ອັນ ບໍ່ເອົາບໍ່ ຫຼືຈັ່ງໃດ? ເວົ້າຄ່າດອງແພງໂພດບໍ່? ຮະ? ບໍ່ໄດ້ແພງນະ. ບໍ່ໄດ້ແພງ. ໂດຍ. ໜີບໄມໃຫ້ແດ່. ເວົ້າບໍ່ແພງນະ ເພິ່ນຄືບໍ່ເອົາຊະ? ກໍເພິ່ນບໍ່ຢາກເອົານະ. ເພິ່ນບໍ່ຢາກເອົາ. ໂດຍ. ຄິດວ່າເວົ້າແພງນະ ເພິ່ນສູ້ຄ່າດອງບໍ່ໄຫວ. ຄ່າດອງຈັກລ້ານຫັ້ນນະ? ບໍ່ຮູ້ແລ້ວນຳພໍ່ແມ່ເວົ້ານະ ເພິ່ນບໍ່ໄດ້ ເອົາ ເພິ່ນ ຕອນເພິ່ນເວົ້າເຈົ້າບໍ່ໄດ້ຢູ່ນຳບໍ່ຊະ? ເອົາ ກະດຽວວ່າຢູ່ຮັບຮູ້ນຳກັນ. ບໍ່. ຈັກລ້ານ ສີ່ ປະມານ 40-50 ລ້ານຮອດບໍ່? ບໍ່ຮອດ. ຈັກລ້ານ? ປະມານ 20 ລ້ານ. 20 ລ້ານ. ມີຄຳນຳບໍ່? ຄຳບໍ່ມີ. ໂດຍ. ເປັນແນວໃດເພິ່ນຈັ່ງບໍ່ເອົາ? ເພິ່ນບໍ່ເອົາ ຫຼືວ່າເຈົ້າບໍ່ເອົາ? ເພິ່ນບໍ່ຢາກມາສູ່. ເພິ່ນບໍ່ຢາກມາສູ່. ໂດຍ. ແລະເຈົ້າກໍບໍ່ຢາກເມືອຢູ່ພຸ້ນ. ໂດຍ. ທາງນັ້ນກໍບໍ່ຢາກມາຢູ່ພີ້ ກໍເລີຍຕັດສິນໃຈຕ້ອງ ແຍກກັນໄປກ່ອນ. ແຍກກັນໄປເນາະ. ໂດຍ. ອັນ ຢູ່ບ້ານໃດທາງຜູ້ບ່າວນະ? ທາງ ຢູ່ພະລານນີ້ແຫຼະ. ໂອ້ ຜູ້ບ່າວຢູ່ພະລານ. ໂດຍ. ຢູ່ກັນຈັກຄົນເຮືອນຊານນີ້ນ້ອງ? ຫ້າຄົນ. ອັນ ຂໍໂທດເດີ ເຈົ້າຊື່ວ່າຈັ່ງໃດເຈົ້ານະ? ຊື່ปิ๊ກ. ຊື່ปิ๊ກ. ໂດຍ. ອໍ ອາຍຸຈັກປີລະ? 20 ປີ. 20 ປີ. ໂອ້ ສາວปิ๊ກເນາະ ພີ່ນ້ອງ. ໄອ້ຮ້າງຂັນໝາກເນາະ. ມີແຕ່ມີລູກມີເຕົ້ານຳກັນລະບໍ່? ຍັງ. ຍັງ. ໂດຍ. ເປັນແມ່ຮ້າງຊື່ໆເນາະ. ໂດຍ. ແຕ່ວ່າຍັງບໍ່ທັນມີລູກເນາະ. ໂດຍ. ແຕ່ອັນນີ້ກັບຄົນທີ່ມາຂໍຫັ້ນຍັງບໍ່ມີ. ແຕ່ວ່າເຈົ້າມີລູກແລ້ວບໍ່ເຈົ້ານະ? ປະເນຍ. ອີຫຍັງຫັ້ນນະ? ກິນຄວາຍຢູ່ເຮືອນ. ກິນຄວາຍ. ໂອ້ ຄັກແລ້ວຊະ. ສະບາຍດີເດີຕູ້ເດີ. ໂດຍ. ຈະໄດ້ທາງນັ້ນໄດ້ໄປແລ້ວບໍ່ ຄົນໂຊຫັ້ນ ຄົນອັນນັ້ນນັ້ນເດ້. ທາງໃດພໍ່? ບໍ່ມີ ທາງນີ້. ອໍ ເພິ່ນເປັນແນວໃດນະ? ໂຊ. ໂຊ. ອໍ ຜູ້ເຖົ້າບໍ່? ຄົນທຸກຍາກ. ອໍ ທຸກຍາກ. ໂດຍ ໂດຍ ໂດຍ. ເອົາ ຖ້າມີໂອກາດ ດຽວລູກຊິແວະເຂົ້າໄປເບິ່ງເດີພໍ່ເດີ. ເບິ່ງນີ້ເດີ. ໂດຍ ໂດຍ. ເສັ້ນໂຕນີ້. ອໍ ໂດຍ ໂດຍ ໂດຍ. ຂໍອາທຽນ. ໂດຍ ໂດຍ. ໂອເຄພໍ່ ດຽວມີໂອກາດ ຄັນບໍ່ ຄົນທຸກຈົນ. ອໍ ໂດຍ ໂດຍ ດຽວທາງລູກຊິເຂົ້າໄປເບິ່ງ. ໂດຍ ໂດຍ. ໂດຍ. ຈົດແລ້ວ ເຂົາຈົດແລ້ວແຕ່ເກົ່າ. ອໍ ເພິ່ນມາບອກໃຫ້ໄປກິນຄວາຍ. ໂດຍ. ໂອ້ ຂ້າໃຫ້ກິນຊື່ໆນີ້ບໍ່? ເຂົາມີຮີດມີຄອງນີ້ແຫຼະ. ອໍ ມີຮີດມີຄອງ. ໂດຍ. ໂອ້ຍ ຍຸງ ຍຸງຫຼາຍເນາະ. ໂດຍ. ໃນໃດ ໄອ້ຢູ່ນີ້ ໄອ້ເຮືອນຊານເຈົ້າກໍໄດ້ເຮັດໄຮ່ເຮັດນາຢູ່ບໍ່ນ້ອງ? ເຮັດແຕ່ໄຮ່. ເຮັດແຕ່ໄຮ່. ໂດຍ. ນາກໍບໍ່ຫຼາຍ 2-3 ໄຮ່ນີ້. ນາບໍ່ຫຼາຍ 2-3 ໄຮ່. ໂດຍ. ເຂົ້ານ້ຳກໍພໍຢູ່ພໍກິນຢູ່ບໍ່? ເຂົ້າກໍບໍ່ພໍແລ້ວ. ເຂົ້າບໍ່ພໍ. ໂດຍ. ເອົ້າ ເວົ້າແລ້ວກະ ກີ້ນີ້ຍັງຖາມຍັງບໍ່ສຸດຢູ່ເນາະພີ່ນ້ອງ. ຖາມເພິ່ນຍັງບໍ່ສຸດຢູ່. ອັນທາງເຈົ້ານີ້ເຄີຍມີຜົວມາຈັກຄົນແລ້ວນະ? ໜຶ່ງຄົນ. ອັນຜູ້ທີ່ມາຂໍນີ້ຄືຍັງທັນເປັນຜູ້ບ່າວຜູ້ສາວເນາະ. ໂດຍ. ຄົນທີສອງ. ໂດຍ. ອັນຄົນທີໜຶ່ງນີ້ເຄີຍມີລູກນຳກັນແລ້ວບໍ່? ໂດຍ. ຈັກຄົນ? ໜຶ່ງ. ໜຶ່ງຄົນ. ໂດຍ. ອາຍຸຈັກປີແລ້ວ? ລູກຫວາ? ລູກ ປີໜຶ່ງ. ລູກຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ໂດຍ. ໃສຊະ ເພິ່ນຢູ່ໃສຊະນີ້? ອັນນີ້ລູກບໍ່ໄດ້ຢູ່ນຳ. ລູກບໍ່ໄດ້ຢູ່ນຳ. ໂດຍ. ຢູ່ນຳຜົວ. ໂດຍ. ຄົນບ້ານດຽວກັນບໍ່ນ້ອງ? ໂດຍ ຄົນບ້ານແຖວພະລານນີ້ແຫຼະ. ອ້ອມໆບ້ານນີ້. ອ້ອມໆບ້ານນີ້. ບໍ່ຢາກເວົ້າຫຼາຍເນາະ. ໂດຍ ໂດຍ ໂດຍ. ເວົ້າຫຼາຍໆກໍຊິເປັນຫຍັງ. ແຕ່ວ່າຜູ້ທີ່ວ່າເພິ່ນຊິມາໄຫວ້ມາຂໍນີ້ເປັນຜູ້ບ່າວຜູ້ສາວກັນເນາະ. ໂດຍ. ຍັງບໍ່ທັນໄດ້ໄຫວ້ໄດ້ແຕ່ງພີ່ນ້ອງ. ໂດຍ. ອັນນີ້ກໍຍັງບໍ່ຮູ້ຄຳຕອບຈາກຜູ້ໃຫຍ່ເນາະ. ອັນນີ້ກໍຄືແບບວ່າ ຄືຍັງຄຸຍກັນ ຍັງມາໄປຫາມາສູ່ກັນຢູ່ບໍ່ ຫຼືວ່າ ອັນນີ້ ເລີກລາແລ້ວ? ເຂົາບໍ່ໄດ້ໄປຫາເນາະ. ອັນນີ້ກະຄຸຍກໍບໍ່ໄດ້ຄຸຍນຳ ມາຫາເຂົາກໍບໍ່ໄດ້ມາຫາ. ແຕ່ ກໍຄືເລີກລາກັນແລ້ວເນາະ. ຄິດວ່າຍັງໃຫ້ທາງຝ່າຍຜູ້ບ່າວໄປຫາເງິນຫາຄຳຢູ່. ບໍ່ແມ່ນເນາະ. ໂດຍ. ເລີກລາກັນແລ້ວພີ່ນ້ອງເອີຍ. ຢູ່ກັນຈັກຄົນເຮືອນນີ້? ຫ້າ. ຫ້າຄົນ. ໂດຍ. ມີພໍ່ມີແມ່ ໂດຍ ແລ້ວກະ ນ້ອງ. ນ້ອງຈັກຄົນ? ສອງ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງເບິດເລີຍ. ໂດຍ. ໂອ້ ສະແດງວ່າທັງເຮືອນເຈົ້ານີ້ມີແຕ່ລູກຜູ້ຍິງເນາະ. ໂດຍ. ໄດ້ ໄດ້ ເຂົ້າມາຫາທາງນ້ອງເພິ່ນຄັ້ງແລກ ພີ່ນ້ອງ. ເຫັນແຕ່ທາງບ່າວຍາວເພິ່ນເຂົ້າມາ ເຫັນຊື້ເຂົ້າຊື້ໝີ່ມາໃຫ້ເນາະ. ໂດຍ. ເບິດແລ້ວບໍ່ເຂົ້າກິນ ຫຼືວ່າຍັງຢູ່ ທີ່ວ່າອັນທາງບ່າວຍາວເພິ່ນ? ຍັງ. ແຕ່ກ່ອນ ເມື່ອວານບ່າວຍາວເອົາມາໃຫ້ກະສອບໜຶ່ງ. ອັນລະກ່ອນໜ້ານັ້ນກໍຄືຊື້ກິນບໍ່ເນາະ? ໂດຍ. ໂດຍ ໂດຍ. ເຂົ້າມາກໍມີແຕ່ມາຮອດເຮືອນນ້ອງພອນເພິ່ນຫັ້ນ ກະເລີຍເຫັນທາງບ່າວຍາວເພິ່ນເຂົ້າມາຖ່າຍເນາະ. ເປັນໝູ່ກັນບໍ່ກັບທາງນ້ອງພອນເພິ່ນ? ໂດຍ ເປັນໝູ່. ອັນນີ້ບໍ່ນ້ອງເຈົ້ານະ? ໂດຍ. ໂອ້ ລະວັງຕົກເດີຫຼ້າເດີ ຢູ່ຄັກແທ້ ຕົກລົງມາ ໂອ້ຍ ຮຽບຮ້ອຍແລ້ວຫະ. ໃຊ້ພາຂຶ້ນເບິ່ງເຮືອນເບິ່ງຊານໄດ້ບໍ່ນ້ອງ? ໄດ້. ໄປ ຂໍອະນຸຍາດຂຶ້ນເຮືອນແດ່ເດີ. ອຶບ ເອົາ ບໍ່ໄດ້ມີໄຟບໍ່ນີ້ເນາະ? ບໍ່ມີ. ຮະ? ບໍ່ມີ. ບໍ່ມີ. ໂດຍ. ໂອ້ ຄືຈັ່ງວ່າເຮືອນຫຼັງບັກໃຫຍ່ ແຜງໂຊລາເຊວກໍບໍ່ມີບໍ່ເນາະ? ມີແຕ່ໄຟໂຊລາເຊວ ແຕ່ຍັງບໍ່ໄດ້ໄຕ້. ຍັງບໍ່ໄດ້ໄຕ້. ໃຊ້ເບິ່ງຫາ ໄປ ພາເຂົ້າເບິ່ງເນາະ. ອັນນີ້ ໃສ ຄືຈັ່ງວ່າເຮືອນຫຼັງບັກໃຫຍ່ຫາກ ຄືຈັ່ງບໍ່ມີຫຍັງນີ້ເນາະ. ເຮືອນໃຫຍ່ກະເຮືອນໃຫຍ່ຊື່ໆ ແຕ່ມັນບໍ່ມີຫຍັງ. ເຮືອນໃຫຍ່ຊື່ໆ ຫາກບໍ່ມີຫຍັງເນາະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ອັນນີ້ບໍ່ເຂົ້າບ່າວຍາວຊື້ມາໃຫ້ນະ? ໂດຍ. ອັນນີ້ເຂົ້າສານບ່າວຍາວຊື້ມາໃຫ້ຢູ່ພຸ້ນ. ອັນນີ້ຫຍັງເຖາະ? ອັນນີ້ເຂົ້າສານ ເອີຍ ບໍ່ແມ່ນ ເຂົ້າເປືອກ. ໂດຍ. ໂອ້ຍເນາະ ເຂົ້າເປືອກພີ່ນ້ອງ. ໂດຍ ຍັງເຫຼືອເທົ່ານີ້. ໂອ້ ມີຈັກຫ້ອງນີ້ເນາະ? ສີ່ຫ້ອງເລີຍເນາະ. ໂດຍ. ອໍ ອັນນີ້ກໍເປັນເຮືອນທັງແມ່ເຖົ້າພໍ່ເຖົ້າປະໄວ້ໃຫ້ພໍ່ແມ່ ແຕ່ບໍ່ແມ່ນສິນສ້າງພໍ່ແມ່ເອງ. ນ້ອງນີ້ເຄີຍແບບວ່າໄປເຮັດວຽກເຮັດງານຢູ່ໄທຢູ່ບໍ່? ເຄີຍໄປ. ເຄີຍໄປ. ໂດຍ. ເຄີຍເຫັນທາງທີມງານຊູອ້າຍຢູ່ບໍ່? ເຫັນ. ເຄີຍເຫັນມາກ່ອນຢູ່ເນາະ. ໂດຍ ຕິດຕາມມາປີໜຶ່ງແລ້ວ. ຕິດຕາມມາປີໜຶ່ງແລ້ວ. ໂດຍ. ໂອ້ ສະແດງວ່າເປັນ FC ເດ້ນີ້ເນາະ. ເຈົ້າຮູ້ຈັກໃຜແດ່ຢູ່ໃນທີມງານ? ບ່າວຍາວ. ບ່າວຍາວ. ບ່າວລີ. ບ່າວລີ. ບ່າວຕູນ. ບ່າວຕູນ. ບ່າວຈັນ. ບ່າວຈັນ. ບ່າວຕຽງ. ບ່າວຕຽງ. ໂດຍ. ເບິດເທົ່ານີ້. ໂດຍ. ສະແດງວ່າຍັງບໍ່ຮູ້ຈັກຂ້ອຍຊັ້ນນະ. ໂດຍ ຕອນນັ້ນເຫັນເຂົ້າໄປແລກໆ ອັນນະ ເຫັນຫ້າຄົນ ກໍເລີຍຕິດຕາມຫ້າຄົນ. ຂ້ອຍຊື່ບ່າວໄລເດີ. ໂດຍ. ໂດຍ. ເນາະ ໃສ ເຈົ້ານອນຢູ່ໝ່ອງໃດຊະເຈົ້າ? ພຸ້ນ. ໂດຍ. ພາບກໍຊິມືດໆແດ່ເດີພີ່ນ້ອງເດີ. ໃສແຜງໄອ້ໂຊລາເຊວເຈົ້າເປີດໝ່ອງໃດນະ? ອັນນີ້ຍັງບໍ່ໄດ້ເອົາຂຶ້ນ ມັນເປັນໝໍ້ໄຟ. ໂອ້ ຍັງບໍ່ໄດ້ເອົາຂຶ້ນມາສຽບ. ໂດຍ. ເດ ນີ້ໆ ນ້ອງເອົາມາລະ. ໃສ ເອົາມາເບິ່ງດູ. ໂອ້ ຄີບກໍຫຸ່ງເມົາແລ້ວນີ້ເນາະ. ໃສ ເອະ ຕາຍຊ້ຳ. ໂອ້ ຄີບຜິດທາງ. ໃສ ໄດ້ຊ່ຳນີ້. ໂດຍ. ຫາຫຼອກໃຫຍ່ກວ່ານີ້ກໍບໍ່ໄດ້ບໍ່ນ້ອງ? ມັນບໍ່ມີເງິນ. ມັນບໍ່ມີ. ໂດຍ. ມັນໄຟຟ້າກໍຍັງບໍ່ໄດ້ເຂົ້າເນາະ ເຮືອນນ້ອງເນາະ. ໂດຍ. ໂດຍ ຄ່ຳມືດແລ້ວເນາະພີ່ນ້ອງເອີຍ. ໃສ ທັງພໍ່ທັງແມ່ເຈົ້າຍັງບໍ່ມາບໍ່? ໂດຍ. ໄປໄຮ່ບໍ່? ໂດຍ. ເຈົ້ານອນຢູ່ນີ້ເຈົ້າເນາະ? ໂດຍ. ອັນນີ້ເຮືອນຄົວເນາະ? ໂດຍ. ກິນເຂົ້າແລງກັນຍັງຊະມື້ນີ້? ຍັງບໍ່ໄດ້ກິນ ບໍ່ມີຫຍັງກິນ. ຍັງບໍ່ໄດ້ກິນ ບໍ່ມີຫຍັງກິນ. ໂດຍ. ຄືໄດ້ຍິນ ຄືເຫັນຄລິບ ທັງຄລິບບ່າວຍາວວ່າ ເຈົ້າເປັນຫຍັງເຈົ້ານະ? ເປັນໄທຣອຍ. ເປັນໄທຣອຍ. ໂດຍ. ອີຫຍັງຄືໄທຣອຍເນາະແມ່? ຄໍກິນເລືອດ. ຮະ? ຄໍກິນເລືອດ. ຄໍກິນເລືອດ. ໂດຍ. ແລະ ໄດ້ເຮັດແນວໃດຈັ່ງຊິເຊົາ? ຕ້ອງ ບໍ່ຮູ້ ເປົ່າບໍ່? ໂດຍ. ຄືຈັ່ງວ່າເຈົ້າໄປເປົ່າບໍ່? ໂດຍ ໄປເປົ່າ. ໄປເປົ່າມັນກໍຊິ ແຕ່ລະມື້ ແຕ່ລະມື້. ເຄີຍມີຄົນເປັນຢູ່ບໍ່ຢູ່ໃນບ້ານນີ້ກະ? ບໍ່ເຄີຍມີໃຜ. ເປົ່າມັນຊິເຊົາຢູ່ບໍ່ນ້ອງ? ແບບໄປຫາໝໍ ໃຫ້ໝໍ ເພິ່ນຈັດຍົງຈັດຢາໃຫ້ກິນຊິບໍ່ດີກວ່າບໍ່? ອັນນີ້ຈັກຊິໄປທາງໃດເນາະ ບໍ່ຮູ້ແພດບໍ່ຮູ້ໝໍ. ເປັນມາແຕ່ດົນແລ້ວບໍ່ນ້ອງ? ໂດຍ ນ້ອງເປັນແຕ່ປີກາຍນີ້ແລ້ວ. ນ້ອງເປັນແຕ່ປີກາຍນີ້ ໜູເປົ່າປະມານ 2 ເດືອນ 2 ເດືອນ. ໂອ້ ອາການມັນນີ້ຄືມັນເຈັບບໍ່ ຫຼືວ່າແນວໃດນ້ອງ? ມັນເຈັບ ມັນເຈັບແລ້ວກໍມັນເມື່ອຍ ເມື່ອຍລົງ ເມື່ອຍລົງ. ມັນເປັນຢູ່ໝ່ອງໃດນະ? ບາງທີມັນກໍເຈັບ ຍ້າຍມາພີ້ ຍ້າຍມາພີ້. ອັນນີ້ຄໍມັນກໍບໍ່ໄດ້ຍ້າຍ ມັນລົງແລ້ວ. ໂດຍ ເວລາມັນເປັນມັນເບັງຂຶ້ນບໍ່? ໂດຍ ເວລາມັນຂຶ້ນ. ໂດຍ ຍາມມັນຂຶ້ນ ຍາມແບບເວລາເຮົາກິນຜິດຫັ້ນນະ ມັນກໍເບັງຂຶ້ນ ເບັງຂຶ້ນ. ເພິ່ນໃຫ້ຄາລຳຫຍັງແດ່ນ້ອງ? ຄາລຳທຸກຢ່າງ. ໂອ້ ຄາລຳທຸກຢ່າງ. ໂດຍ. ມັນຕ້ອງມີເດ້ ແນວກິນໄດ້ແລ້ວບໍ່? ແຕ່ນ້ຳແບບນ້ຳເຢັນແບບນີ້ກໍບໍ່ໄດ້ກິນ ຕ້ອງກິນນ້ຳຢາຮາກໄມ້. ກິນນ້ຳຕົ້ມເອົາເນາະ. ໂດຍ. ເວລາໄອນີ້ກໍເຈັບບໍ່? ເຈັບ. ລຳບາກແນວນີ້ເນາະ. ໂດຍ. ຕ້ອງຄາລຳແບບຂອງຫຼອກຂອງລອງກໍກິນບໍ່ໄດ້ບໍ່? ໂດຍ. ກິນຫຍັງໄດ້ແດ່ທີ່ເພິ່ນໃຫ້ກິນ? ເປັນຂຽດ ຫຼືເປັນໜໍ່ໄມ້ບົ້ງ ແບບໜໍ່ໄມ້ກໍແບບມັນບໍ່ມີນ້ຳໃຫ້ກິນໄດ້. ຄັນ ຂຽດ. ຄືໄມ້ ໜໍ່ໄມ້ໄຜ່ບ້ານນີ້ຍັງກິນບໍ່ໄດ້. ໂດຍ ກິນບໍ່ໄດ້ ມັນມີໜາມ ປະເພດມັນມີໜາມຫັ້ນນະ. ປະເພດມີໜາມກິນບໍ່ໄດ້. ໂດຍ. ເປັນຊີ້ນເປັນຫຍັງໄດ້ກິນໄດ້ ບໍ່? ເປັນຊີ້ນກະແບບເຄື່ອງທີ່ມັນແບບເປັນໝູເປັນໄກ່ກະກິນບໍ່ໄດ້. ເປັນຊີ້ນງົວຊີ້ນຄວາຍ ນີ້ ອັນນີ້ໄດ້ຢູ່. ໄດ້ຢູ່ເນາະ. ໂດຍ ໄຄຢູ່ ກີ້ວ່າກິນບໍ່ໄດ້ ພໍ່ຕູ້ລາວມາບອກໃຫ້ໄປກິນ ກິນນີ້ໂລດ. ພໍ່ຕູ້ບອກກະອີ່ພໍ່ໄປແລ້ວ. ຄິດວ່າກິນບໍ່ໄດ້ສັກຢ່າງນີ້ ໂອ້ຍ ຕາຍແລ້ວເນາະ. ມື້ນັ້ນຄືຈັ່ງວ່າເຫັນປີນຕົ້ນໝາກແງວບຶ້ນໆຢູ່ບໍ່? ໂດຍ. ເກັ່ງຢູ່ເດ້ນີ້ເນາະ. ໂດຍ ໂດຍ ບ່າວຍາວ ແມ່ນບໍ່? ບໍ່ຮູ້ບໍ່ເຫັນ. ບໍ່ຮູ້ບໍ່ເຫັນ. ໂດຍ ໂດຍ ມາຄ່ຳພີ່ນ້ອງເອີຍມື້ນີ້. ບ່າວຍາວ ຢືມໂຄມແດ່. ໂອ້ຍ ເຫັນວ່າມີໂຄມກໍຢືມດີກວ່າ ມັນມືດນີ້. ຮະ? ເຈົ້າຊິໄປທາງໃດ? ໂອເຄຊະ. ເປັນຊີ້ນອີ່ຫຍັງນີ້ກິນໄດ້ຢູ່ເນາະ. ເປັນໜໍ່ໄມ້ໄຜ່ບ້ານອີ່ຫຍັງນີ້ກິນບໍ່ໄດ້. ເຫັນທາງຄລິບບ່າວຍາວວ່າ ອີ່ຫຍັງ ໜໍ່ໄມ້ທີ່ເປັນໜາມນະກິນບໍ່ໄດ້ເນາະ. ໂດຍ. ຮະ? ໃສ? ໂອ້ ຂ້ອຍ FC ເຈົ້າໄດ໋ບ່າວຍາວເອີຍ. ໂອ້ ຂ້ອຍຕິດຕາມເຈົ້າໄດ໋ຂ້ອຍນະ. ເບິ່ງເອົາໄວ້ກິນ ອັນ ກິນໜໍ່ໄມ້ເນາະ. ໂອ້ ເຫັນໄອ້ພາຍ ໂອ້ ຫຍັງອັນນີ້? ເອົາ ສະບາຍດີເດີບ່າວຍາວເດີ. ສະບາຍດີ. ສະບາຍດີລຸງໜວດ. ອ້າວ ມາຮອດພີ້ແລ້ວເນາະ ບັດນີ້ເນາະ. ໂດຍ ໂດຍ ເປັນແນວໃດ ທາງຢູທູບນະ? ຄືເກົ່າ. ຄືເກົ່າບໍ່? ຄືເກົ່າ. ໂອ້ ເຮັດແນວໃດເດ້ເນາະ? ວ່າແລ້ວ ນັ່ງໄຫ້ຢູ່ແຫຼະ. ນັ່ງໄຫ້ຢູ່. ໂອ້ຍ ກົບຕິ. ໝູ່ອອກກິນເບິດແລ້ວພີ່ນ້ອງເອີຍ. ລຸງໜວດ 3 ເດືອນແລ້ວ ເອົາຍາມໃດກໍຂະມັງຕະຫຼອດລາວ. 5 ເດືອນແລ້ວ. 5 ເດືອນແລ້ວ ເງິນຢູທູບຍັງບໍ່ອອກເນາະ. ມີແຕ່ເງິນທຶນອອກໄປເລື້ອຍໆ ລາຍໄດ້ບໍ່ມີ. ໂດຍ ໂດຍ ເອົາ ສູ້ໆເດີລຸງໜວດເດີ. ໂດຍ ສູ້ໆນີ້ແຫຼະ ເຮັດແນວໃດ ຢ່າເຝົ້າຍອມ. ຂາຍເຂົ້າໄດ້ ກ້ຽງຕັບ. ຊິໄດ້ຊື້ເຂົ້າກິນນະບັດນີ້ເນາະ. ໂດຍ ຂາຍເຂົ້າ ຊື້ເຂົ້າກິນເດີ. ຢາກຂາຍເຂົ້າເລີຍ ຊື້ເຂົ້າກິນ ເຂົ້າເບິດເດ້ນະ. ໂດຍ ໂດຍ ອີຫຍັງບັດນີ້? ເຈົ້າໄປສ່ອງໜ້າແລ້ວເນາະ ລະເຫຼື້ອມຕາເດ້ບ່າວຍາວເອີຍນະ. ເວລາໄອເຈັບຮອດທ້ອງພີ້ບໍ່ເນາະ? ໂດຍ. ກິນກໍຕ້ອງກິນນ້ຳຕົ້ມ ນ້ຳຮາກໄມ້ເພິ່ນຫາມາໃຫ້ເນາະ. ໂດຍ. ເຄີຍໄປຫາໝໍຢູ່ບໍ່? ໄປຢູ່ ມື້ນີ້ໄປ. ມື້ນີ້ກໍໄປ. ໂດຍ. ເພິ່ນໄດ້ຈັດຢາຈັດຫຍັງໃຫ້ຢູ່ບໍ່? ຈັດຢູ່ ແຕ່ເພິ່ນກະໃຫ້ກິນລອງເບິ່ງກ່ອນ ເພິ່ນວ່າຄັນດີແລ້ວກະມາກວດໃໝ່. ກະ ໃຜພາໄປ? ແມ່ພາໄປ ກະເງິນບ່າວຍາວມອບໃຫ້ກັບບ່າວລີມອບໃຫ້. ອໍ ກໍເລີຍໄປຫາໝໍເນາະ. ໂດຍ. ໄປແລ້ວເພິ່ນບອກວ່າເປັນຫຍັງຊະ? ໄທຣອຍ. ໄທຣອຍ. ໂດຍ. ແຕ່ກີ້ເຈົ້າບໍ່ໄດ້ຮູ້ບໍ່ວ່າເປັນອັນນີ້ນະ? ມີແຕ່ວ່າເຈັບໃນຄໍ ມີແຕ່ວ່າເຈັບໃນຄໍ ແລ້ວກໍມີແຕ່ໄປເປົ່າຢ່າງດຽວ ໄປເປົ່າຊື່ໆ. ໂດຍ. ແຕ່ບ່າວຍາວກັບບ່າວລີມາ ແລ້ວກະບ່າວຍາວກັບບ່າວລີມອບເງິນໃຫ້ ກໍເລີຍໄປຫາໝໍ ໄປກວດເບິ່ງເນາະ. ໂດຍ. ແຕ່ກີ້ນີ້ບໍ່ໄດ້ຮູ້ວ່າເປັນໄທຣອຍ ບໍ່ໄດ້ຮູ້ວ່າເປັນຄໍກິນເລືອດຊ້ຳ. ຮູ້ແບບ ຮູ້ກໍແບບບໍ່ມີເງິນໄປ ກໍເລີຍແບບເປົ່າໃນບ້ານ ມີແຕ່ເປົ່າເອົາຊື່ໆເນາະ. ໂດຍ. ແລະທາງໝໍເພິ່ນແນະນຳວ່າແນວໃດແດ່? ເພິ່ນໃຫ້ກິນແຕ່ຢາ. ເພິ່ນໃຫ້ກິນແຕ່ຢາ ບໍ່ໄດ້ແບບວ່າ ຍັງບໍ່ເຖິງຂັ້ນແບບຜ່າຕັດຜ່າຫຍັງເນາະ. ຍັງ ເປັນໄທຣອຍອີ່ຫຍັງນີ້. ໂດຍ. ອັນນີ້ເພິ່ນວ່າມັນແບບຄໍມັນຍັງບໍ່ຕຶງຫັ້ນນະ ແບບ ຄັນຕຶງນີ້ຊິໄດ້ຜ່າໄດ້ເນາະ ນ້ອງເນາະ. ເຂົາບອກວ່າມັນຍັງບໍ່ຕຶງຫັ້ນ ບອກໃຫ້ກິນຢາໄປກ່ອນ ແລ້ວກໍໃສ່ນ້ຳເກືອ ໃສ່ນ້ຳຫຍັງ. ພະຍາຍາມໃສ່ນ້ຳເກືອເນາະ. ໂດຍ. ຄັນເຂົາບອກວ່າຄັນມັນບໍ່ດີແທ້ໆ ກໍຕ້ອງແບບຜ່າຕັດ. ໂດຍ ໂດຍ. ເພິ່ນເວົ້າແນວນີ້ເນາະ ຄັນບໍ່ດີກໍຕ້ອງຜ່າເນາະ. ໂດຍ. ເປັນມາ 2 ປີແລ້ວ. ໂດຍ ປີໜຶ່ງ. ປີໜຶ່ງ. ໂດຍ. ເອົາ ຈັ່ງໃດກະສູ້ໆເດີນ້ອງເດີ. ໂດຍ. ໂດຍ ໂດຍ. ໂອ້ ທັງພໍ່ກັບແມ່ເຈົ້າມາຄ່ຳອີ່ຫຼີເນາະ. ແມ່ນອນໄຮ່. ນອນຢູ່ໄຮ່ເລີຍ. ໂດຍ. ສະແດງວ່າເຈົ້າເນາະ ຊຸເຈົ້ານອນກັນສາມຄົນບໍ່ນີ້? ໂດຍ. ເຮືອນຫຼັງບັກໃຫຍ່ ບໍ່ຢ້ານບໍ່ ຢູ່ໃກ້ປ່າແທ້? ບໍ່ຢ້ານ ມັນບໍ່ມີຫຍັງ ມັນບໍ່ມີເງິນຄຳທີ່ຕ້ອງຢ້ານນະ ມັນມີແຕ່ເຮືອນ. ຖ້າເຂົາຂຶ້ນມາກະມີແຕ່ເຮືອນນີ້ແຫຼະ ມັນບໍ່ມີຫຍັງ. ບໍ່ໄດ້ຢ້ານນະ ຢ້ານຜີເດ້. ບໍ່ມີຜີ. ຢູ່ປ່າຢູ່ດົງແທ້. ທາງນ້ອງກໍເຄີຍໄປເຮັດງານຢູ່ກຸງເທບຢູ່ເນາະ? ໂດຍ. ໄປໄດ້ຈັກປີເນາະ? ບໍ່ຮອດປີ 2 ເດືອນແລ້ວກໍເມືອ. 2 ເດືອນແລ້ວກໍເມືອ. ໂດຍ. ເຮັດບັດເຮັດເບີໄປຂ້າງແນ່ບໍ່? ເຮັດບັດ ແຕ່ບໍ່ຈຸບຄ່າບັດທີ່ເຮັດໄປ. ບໍ່ຈຸບຮອດຄ່າບັດເຮັດໄປ. ໂດຍ. ໄປແລ້ວເຮັດວຽກບໍ່ໄດ້. ໂດຍ. ໄປເຮັດວຽກງານຫຍັງເນາະ? ຮ້ານອາຫານ. ຮ້ານອາຫານ. ໂດຍ. ແລະແຖວໄອ້ຕະຫຼາດ ໄອ້ພະລານນີ້ຍັງເຄີຍໄປເຮັດຢູ່ບໍ່? ບໍ່ເຄີຍ. ໂດຍ. ສະຫວັນນີ້ກໍບໍ່ເຄີຍບໍ່? ໄປຫັ້ນແລ້ວກໍມາ ແລ້ວກໍບໍ່ໄດ້ໄປໃສເລີຍ. ເອົາຊະເນາະ ດຽວ ກະຫວັງວ່າໄປເຮັດບັດເນາະ ຕອນບໍ່ໄດ້ເປັນຫຍັງແລກໆ ກະຫວັງວ່າເຮັດບັດ ຢືມເອົາເງິນເຂົາໄປເຮັດບັດແລ້ວກະລົງໄປໄທ ກະຫວັງວ່າໄດ້ເງິນແລ້ວກະຊິປົວແມ່ກັບຜູ້ປົວອີກໜຶ່ງຄົນ. ໃຜປ່ວຍ? ແມ່. ແມ່. ແມ່ ໂດຍ. ແມ່ເພິ່ນເປັນຫຍັງຫັ້ນນະ? ແມ່ກະ ແຕ່ກີ້ກະເພິ່ນກະເປັນເປ້ຍເປັນລອຍ. ດຽວນີ້ເພິ່ນເຊົາແລ້ວບໍ່ເນາະ? ດຽວນີ້ເພິ່ນກະເຈັບທົ່ວໆໄປນັ້ນແຫຼະ ແລ້ວກະເຈັບແຂນເຈັບຂາ ລຸກບໍ່ໄດ້ ໄປບໍ່ເປັນ. ໄປບັດລູກບັດເປັນອີກຊ້ຳຕິ? ໂດຍ. ກັບມາຊ້ຳ. ບັດລູກໄປໄທຊິໄປຫາເງິນໃຫ້ແມ່ ບັດແຮງກະຕາຍຂາເຄິ່ງຊ້ຳ. ຕາຍມາແຕ່ໄທຂາ ເຈົ້າຫັ້ນນະ? ໂດຍ. ຕາຍມາແບບຕາຍຄືນນະເນາະ ເວົ້າງ່າຍໆ. ໂດຍ. ໄປຢູ່ 2 ເດືອນນະ 2 ເດືອນເຕັມໆນີ້ແຫຼະ. ບໍ່ໄດ້ເຮັດວຽກບໍ່? ໂດຍ. ແລ້ວກໍ ໄປມີແຕ່ເຈັບແຕ່ໂຊ. ໂດຍ ໄປກໍບໍ່ໄດ້ເຮັດວຽກ ມີແຕ່ເຈັບ ກໍມີແຕ່ພັກ ພັກຕະຫຼອດຫັ້ນແຫຼະ. ກໍເລີຍແບບບໍ່ຊ້ຳ ບັດນີ້ນະ ຂ້ອຍກໍເລີຍເຮັດງານ ເຮັດງານໄປ ຄິດວ່າມັນຊິດີເນາະ ກິນຢາໄປ ໄປໂຮງໝໍກໍແບບວ່າ ໂດຍ ເຂົາກໍວາງຢາໃຫ້ກິນ. ໂດຍ. ກິນໄປເລື້ອຍໆນັ້ນແຫຼະ ແລ້ວກໍໄປເຮັດງານ ແລ້ວປະມານ ໂດຍ 7-8 ໂມງ ແລ້ວມັນກໍມືດໜ້າມືດຕາ ແລ້ວກໍຕາຍຄາເຄື່ອງ ແລ້ວກໍບໍ່ຮູ້. ບໍ່ຮູ້ສຶກເລີຍ ແຕ່ເພິ່ນສົ່ງມາພີ້. ໂດຍ. ເພິ່ນສົ່ງມາລາວ. ຕາຍຄືນ ເວົ້າງ່າຍໆກັນເນາະ ໂດຍ ພີ່ນ້ອງເອີຍ. ກໍເອົາ ດີແລ້ວເນາະ ທີ່ຍັງລອດມາເປັນຄົນ ພີ່ນ້ອງເອີຍ. ເອົາ ຈັ່ງໃດກະ ມີແຕ່ວ່າທາງອ້າຍກະຊິກັບອອກປະແລ້ວເດີນ້ອງເດີ. ໂດຍ ໂດຍ. ໂດຍ ສູ້ໆເດີ. ໄປ ລົງມາເອົາຂະໜົມນຳອ້າຍກ່ອນ. ໂດຍ. ຊື້ຂະໜົມມາຝາກເພິ່ນ ພີ່ນ້ອງ. ອ່ະ ເດີນ້ອງເດີ ຂະໜົມ ຊື້ມາຝາກ. ໂອເຄ ຈະມີແຕ່ວ່າກັບປະເດີບັດນີ້ເດີ. ໂດຍ ໂດຍ ມາຂໍໄມ້ແດ່. ໂດຍ ເອົາ ສຳບາຍດີເດີນ້ອງເດີ. ເດີນທາງປອດໄພ. ໂດຍ ໂດຍ. ຂັບລົດເມືອຜູ້ດຽວລະວັງເດີ. ຮະ ບໍ່ແລ້ວ ບໍ່ໄດ້ຜູ້ດຽວແລ້ວ ຂ້ອຍມາກັບລຸງເຮີມໄດ໋. ໂດຍ. ໃຜຊິຕີງ່ອນຂ້ອຍ? ໂອ້ຍ ເຈົ້າກໍເວົ້າໄປເລື້ອຍໆເນາະ. ເອົາ ເພາະວ່າຕິບໍ່ໄດ້ເຮັດຫຍັງກໍຊິຕີເຮົາ. ວ່າ ເອົ້າ ລາວວ່າລາວແມ່ຮ້າງຊະ. ໂອ້ຍ ເຈົ້ານີ້ກະເນາະ. ເຈົ້າບໍ່ຢ້ານບໍ່ຊະ? ຢ້ານຢູ່. ຢ່າເວົ້າຊັ້ນກວ່າ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາເລີຍເດີພີ່ນ້ອງເດີ. ໄປ ພົບເຈີກັນໃນຄລິບໜ້າ.